ະບາຍດີ, ມື້ນີ້ເຮົາຈະມາສາທິດການຊຸດປະກອບເຄື່ອງຂ້າງ ແລ້ວກໍການຖອດປະກອບຕີນ. ເວລາປ່ຽນຕີນຈະສາມາດເຮັດໄດ້ງ່າຍໆ ພຽງແຕ່ໃສ່ຄົນແຕ່ໜຶ່ງຄົນກໍສາມາດເຮັດໄດ້. ເພາະວ່າຖ້າຈະມີອັນນີ້ຂະໜາດຕິດຕົວໜຶ່ງທີ່ວ່າສະບາຍໆ ກັບກະແຈທີ່ໃຫ້ມາກັບລົດ ເປັນກະແຈທີ່ຄົບຊຸດເລີຍ ໃຫ້ມາກັບລົດ. ມາເບິ່ງກັນເລີຍ.